ມື້ນີ້ເປັນວັນທີ 3 ເດືອນ 12 ເນາະ ແລ້ວເຮົາຊິເຮັດ ຖ່າຍວິດີໂອກ່ຽວກັບບ້ານຫົວຂົວ ແລ້ວກໍນາຊອນແຖວໆບ້ານເຮົານີ້ແຫຼະເນາະ. ຈຸດໜັກກໍແມ່ນເລາະເບິ່ງແຖວຖະໜົນຫົນທາງ ແຖວໃນໝູ່ບ້ານທີ່ວ່າມັນມີຫຍັງປ່ຽນແປງແດ່ ທີ່ວ່າ 30-40 ປີຜ່ານມາເນາະ. ບາງຄົນກໍນານໆໄດ້ມາຢ້ຽມຢາມບ້ານເກີດເມືອງນອນ ຫຼືວ່າບໍ່ໄດ້ມາຈັກເທື່ອກໍມີ, ກໍໃຫ້ຫວນຄືນເບິ່ງວ່າມັນເປັນແນວໃດເນາະ. ເອົາ ຫຼັງຈາກນີ້ເຮົາຊິຄ່ອຍຂີ່ລົດຈັກໄປຖ່າຍໄປ ແລ້ວກໍຊິເຮັດເປັນບາງຕອນ. ງຕະກີ້ ຢຸດກ່ອນ ຢຸດກ່ອນ ນີ້ຈອດ. ເບິ່ງດູສະພາບຂົວເຫຼັກບ້ານຫົວຂົວ ຕະກີ້ກໍພາກັນມາໂດດນ້ຳທວນທ່ານທວນທ່ານຢູ່ແຫຼະ ແຕ່ກີ້ເນາະ ຂົວຫ້ວຍຊອນນີ້ເນາະ. ບາດນີ້ມາ ບາດນີ້ນ້ຳມັນກໍຮອມໄປໝົດລະ ແລ້ວກໍຄົນແປງບ້ານແປງເຮືອນໃສ່. ນີ້ ບາງ ຕອນນັ້ນບ້ານໃຜຫຼັງນັ້ນ? ບ້ານຕູ້ງ່ວນນີ້ເດ້. ໂອ້ ບ້ານນັ້ນຕູ້ສີງ່ວນຫວາ? ໂອ້ ບ້ານຕູ້ສີງ່ວນຢູ່ລະແຄມນ້ຳເລີຍເນາະ. ໂອ້ ບ້ານຕູ້ສີງ່ວນຟາກກັບນັ້ນເນາະ ຄືເກົ່າ. ໄປເຮົາບັດນີ້ຍ່າງໄປ. ຕໍ່ໄປບ້ານຕູ້ພູ ຊິຍ່າງໄປເບິ່ງບ້ານເຮົາ ບ້ານເກົ່າ ເຄີຍເກີດຢູ່ນີ້ເນາະ. ຖ່າຍໄປເບິ່ງກ່ອນ. ນີ້ບ້ານໃຜປະນີ້? ບ້ານຕູ້ໂຮມເດ້. ນີ້ບ້ານຕູ້ໂຮມຫວາ? ຕະກີ້ມັນບ້ານຕູ້ແອສົນຕະກີ້ນະ. ອັນນີ້ບ້ານຕູ້ໂພ. ຜູ້ໃດກໍມີເຮືອນຕຶກເຮືອນກໍ່ມັນແລ້ວ ມັນກໍຄືວ່າແຫຼະເນາະ ມັນກໍ ເຮົາກໍຈື່ບໍ່ໄດ້ ປ່ຽນແປງໄປ. ແຕ່ກີ້ມີແຕ່ເຮືອນນັ້ນ ຝາໄມ້ເຮ້ຍ ແລ້ວກໍຫຼັງຄາມຸງຫຍ້າ ມຸງອັນ ມຸງ ຫຍັງ ຟາກເນາະ ຫ້ອງຟາກເນາະ. ແລ້ວທາງແຍກຕົວນີ້ກໍເປັນຫ້ອມຄົນທາງທ່ຽວຊື່ໆດອກ ດຽວນີ້ເປັນທາງລົດແລ້ວ. ຈັ່ງຊີ້ນະ. ບ້ານຕູ້ໂພ ຕອນນັ້ນໄປບ້ານຕູ້ທອງເຫຼືອງ ຫຼັງນັ້ນກໍ ມານີ້ ບ້ານຂ້ອຍກໍຢູ່ນີ້ແຫຼະແຕ່ກີ້ເນາະ ບ້ານຂ້ອຍຢູ່ນີ້ ເກີດຢູ່ນີ້ ຫຼັງນີ້ແຫຼະ. ແຕ່ກີ້ຫັ້ນເປັນບ້ານ ເປັນອັນນ່າ ເຮືອນໄມ້ທຳມະດານີ້ ແລ້ວກໍເປັນສັງກະສີທຳມະດາ ຝາກໍຝາໄມ້ເຮ້ຍ ບ້ານເກີດເມືອງນອນ. ດຽວນີ້ອ້າຍນ້ອງຊາຍເພິ່ນມາປູກເຮືອນນີ້ໃສ່ຢູ່ນີ້. ຍ່າງໄປເບິ່ງຂົວຕູ້ຈານກອງຫວາ? ແມ່ນລະ ແຕ່ກີ້ມັນເປັນຂົວໄມ້ເດ້ເນາະ. ທີ່ເປັນຂົວໄມ້ ໄມ້ແຕ່ກີ້ກໍຮູ້ຈັກຢູ່ ມາໂດດນ້ຳຢູ່ເດ້ແຕ່ກີ້ກໍໄດ້. ຂົວຕູ້ຈານ ໂອ້ ເຮັດງາມເນາະ. ໂອ້ ຫ້ວຍຊອນ ແຕ່ກີ້ກວ້າງເດ້ເນາະ. ແຕ່ກີ້ກວ້າງເດ້. ສະບາຍດີ. ສະບາຍດີ. ມາຖ່າຍຮູບຫຼິ້ນຊື່ໆດອກ. ເປັນຫຍັງ? ຕາມສະບາຍ. ແຕ່ກີ້ມັນກໍເປັນອັນ ຂົວໄມ້ສອງສາມແຜ່ນໜຶ່ງນະ. ແຜ່ນດຽວຊ້ຳ ບາງເທື່ອຄັນນ້ຳມາກໍມີແຕ່ວ່າຕັດໄມ້ສັງໄພມາໃສ່ແລ້ວກໍແລ້ວ. ແປວ່ານ້ຳຫ້ວຍນີ້ກໍບໍ່ຄ່ອຍໄຫຼເນາະ. ມັນມີຝາຍໄດ້ຢູ່ອັນນ່າ ທາງລຸ່ມ. ບໍ່ມີຝາຍກັ້ນນ້ຳຫວາ? ມີຝາຍແບບມັນຂຶ້ນຕັນນ້ຳໃສ່ແສງ. ໂອ້ ດິນຕອນນີ້ລະແມ່ນອັນນ່າ ແຕ່ກີ້ມີດິນແມ່ຕູ້ຂ້ອຍນີ້ນະ ຢູ່ນີ້ນະ ຂ້ອຍເກີດຢູ່ນີ້ແຫຼະ. ເກີດຢູ່ແຖວນີ້ແຫຼະ. ຕໍ່ໄປກໍແມ່ນບ້ານຕູ້ເຫຼືອງເນາະ. ກົກຂາມ. ບາດນີ້ແມ່ນໄປຫັ້ນ ຟາກກຳນັ້ນລະແມ່ນບ້ານນັ້ນ ຕູ້ຈານກອງ. ພໍ່ຕູ້ຈານກອງເນາະ ມີທາງອອກໄປສະບາຍ. ບ້ານນີ້ຄົນມາແລ້ວເດ. ນີ້ປູກໄມ້ຢູ່ ເປັນບ້ານຜູ້ໃດນີ້ນະ? ບ້ານອີມິກເດ້ ລູກຫຼານເຂົາເຈົ້າຫັ້ນນະ ລູກຫຼານຕູ້ຈານກອງ. ອໍ ເພາະວ່າປ່ຽນໃໝ່ຫຼາຍເວີຍເນາະ. ປ່ຽນໃໝ່. ຄິດເບິ່ງວ່າ 40 ປີຫຼັງຜ່ານມາເນາະ. ວ່າຊຸມເຈົ້າໄປນີ້ບໍ່ແມ່ນຫຼັກ 5 ແລ້ວຫວາ? ໂອ້ຍ ຢາກວ່າຫຼັກ 5 ຊິເຂົ້າແລ້ວໃດ໋. ຫຼັກ 5 ແລ້ວເນາະ. ເອົ້າ ຜູ້ໃດກໍຈົນວ່າຊິເຂົ້າໝໍ້ລະ ຍັງເຫຼືອແຕ່ອັນນ່າ 25 ເປີເຊັນສຸດທ້າຍ. ຫຼັງນີ້ເຮືອນຕູ້ໜູເກົ່າ ເລີຍມາເລາະຫຼິ້ນແຈບ ມາເລາະເບິ່ງບ່ອນບ້ານເກີດເມືອງນອນ. ເຮັດຫຍັງແມ່ຍາຍ? ພໍ່ຕາໄປທາງໃດມື້ນີ້ນະ? ຫາສິນນຳເຂົາບໍ? ບໍ່ໄດ້ແວ່ເດີ ຍ່າງເລາະຫຼິ້ນຊື່ໆມື້ນີ້ນະ. ມື້ໜ້າກ່ອນ ໄປ. ອັນຫຼັງນີ້ແມ່ນເຮືອນຕູ້ດວງຫັ້ນແຕ່ເກົ່າ. ຕູ້ດວງຫວາ? ໂອ້ ໄປນີ້ ໄປນີ້ອອກວັດນີ້ ອອກວັດອີກເນາະ. ເປັນຕະກີ້ເປັນຫ້ອມຂວາຍເນາະ ຕະກີ້ເນາະ. ເປັນຫ້ອມທາງຂວາຍ. ຫຼັງນີ້ ຫຼັງຂອງໃຜຫຼັງນີ້? ເຮືອນຕູ້ເນົາເດ້. ໂອ້ ຕູ້ເນົາຫວາ? ແມ່ນ. ອັນນັ້ນແມ່ນຕູ້ບຸນທັນບໍ່ແມ່ນບໍ່? ແມ່ນຕູ້ບຸນທັນຫຼັງ ຕູ້ບຸນທັນ. ແລ້ວຕໍ່ໄປຫັ້ນມັນ ຕະກີ້ເຮົາໄປພຸ້ນລະ ບ້ານຕູ້ນາງເນາະ. ບ້ານຕູ້ນາງ ກໍຫຼັງເກົ່າແລ້ວຕົວະເນາະ. ຫຼັງເກົ່າລາວ ຄັນໄດກໍບ່ອນ ຄັນໄດກໍແບບເກົ່າໆ ແລ້ວຂຶ້ນເກົ່າ ຂຶ້ນ ເປັນຫຼັງເກົ່າ ເກົ່າ. ອັນນັ້ນຕະກີ້ ອັນນັ້ນມັນປ່າພ້າວຕຸເກິ່ງຫັ້ນ ນີ້ອອກໄປນີ້. ເປັນຫ້ອມຄວາຍຕະກີ້ເນາະ. ແມ່ນແຫຼະ. ຢ່າງໜ້ອຍກໍເອົາຄວາຍມາແຖວນີ້ແຫຼະ. ອອກໄປພຸ້ນທົ່ງນາພຸ້ນ. ອັນນີ້ແມ່ນບ້ານນັ້ນ ຕູ້ເນົາ ຕູ້ເນົາ. ອັນນີ້ລູກສາວເພິ່ນຕິບໍ? ແມ່ນລະ ລູກຊາຍລູກສາວເພິ່ນລະຢູ່ສາມສີ່ຫຼັງຄາເຮືອນຈຸ້ມ. ໂອ້ ຕະກີ້ແມ່ນບ້ານນັ້ນພວກກົງຕີບໍ່ແມ່ນຫວາແຖວນີ້? ຂາຍຕິເນາະ. ກະຊິແມ່ນຫັ້ນແຫຼະ. ອາດຈະຂາຍ. ຕະກີ້ແມ່ນອັນນ່າ ແຖວນີ້ແມ່ນນາຕຸເກິ່ງເດ້. ອາດຈະແມ່ນຂາຍຕຸເກິ່ງແຫຼະ. ຕະກີ້ມັນເປັນຂົງເຂດບໍລິເວນນີ້ເປັນເດີ່ນໃຫຍ່ເດ້ ຕະກີ້ແບບບໍ່ມີຫຍັງນີ້ ມີແຕ່ເດີ່ນຊື່ໆ ກັບນ້ຳຫ້ວຍ. ອັນນີ້ແມ່ນບ້ານນັ້ນ ແກ້ວກູດ ບ້ານຕູ້ເນົາຕົວເນາະ. ບ້ານຕູ້ເນົາ ອັນຂາຍໃຫ້ພວກນັ້ນ ແລ້ວເຈົ້າຂອງເຮືອນເພິ່ນກໍໄດ້. ໃສ? ເລີຍກິນນ້ຳກິນໃນເພິ່ນກໍໄດ້. ໂອ້ ໄປກິນນ້ຳກິນໃນໄດ້ ບໍ່ກ້າແລ້ວ ເພິ່ນບໍ່ຢູ່ເນາະ. ຢູ່ນີ້ເດ້ ເພິ່ນກໍຢູ່ນີ້ ຜູ້ສາວເພິ່ນນີ້. ໂອ້ ມີຜູ້ສາວອີກວະນີ້ນະ. ອັນນີ້ວັດຫົວຂົວເດ້ເນາະ. ແມ່ນ ເພິ່ນເຮັດໃໝ່ເດ້. ທາງຫຼັງບ້ານຕູ້ເນົາວ່າຊັ້ນໄປ ແລ້ວກໍມີວັດ ຫຼັງບ້ານເປັນວັດ ວັດອອກໄປຫັ້ນ ອັນນີ້ວັດຫົວຂົວ. ເປັດມີໄກ່ ໂອ້ ບ້ານນີ້ງາມດີເນາະ ຄັກໄວ້ໃສ່ໄມ້ອັນນີ້ ເຮັດທາສີຄັກໄວ້. ໂອ້ ເພິ່ນ ໂອ້ ມັກນຳເລີຍນີ້ ສຸດໃຈ. ເພິ່ນຢູ່ຜູ້ດຽວໄດ້ນີ້ນະ ສາວໂສດໄດ້ນີ້ນະ. ເພາະເຮົາຢູ່ທາງ ບໍ່ ເຮົາຢູ່ທາງເທິງ ແລ້ວກໍທາງລຸ່ມ ເຮັດຄົວຢູ່ຄົວກິນ ຫ້ອງນ້ຳກໍຢູ່ຫັ້ນ ກໍສະໜຸກສຸກສະບາຍແລ້ວເດ້. ອໍ ເຮົາລະຈື່ໄປເນາະ ຕະກີ້ແມ່ນບ້ານນັ້ນ ບ້ານຕູ້ເນົາແລ້ວນະ ມັນພຸ້ນຊັ້ນນະເນາະ. ຫຼັງນັ້ນ ມັນມີຄົນລາວພວກນີ້ເດ້ ຢາກເຫັນບ້ານຫົວຂົວນະຊອນ. ຫຼາຍປີແລ້ວ ອອກໄປທາງໃຫຍ່ ຄືທາງໃຫຍ່. ວັນນີ້ກໍເລີ່ມຂ້າມຂົວລົງສູ່ຕະຫຼາດ. ນີ້ໄປໂພນໂຮງເນາະ. ຫຼັກກິໂລໜຶ່ງທາງດ່ວນ. ກິໂລໜຶ່ງທາງດ່ວນໄປ. ນີ້ ຊ້າຍມືນີ້ແມ່ນໄປບ້ານນາຍາງຕົວະ ຊ້າຍມືນີ້. ແມ່ນລະ ນາຍາງຕາດສອນ. ຊ້າຍມືບ້ານນາຍາງໄປຕາດສອນ ຊ້າຍມື. ໄປຊື່ໆນີ້ແຫຼະ ແມ່ນອັນນ່າ ຕະຫຼາດເນາະ ຕະຫຼາດຫົວຂົວຢູ່ໃກ້ໆນີ້ນີ້ ຮອດແລ້ວຕະຫຼາດ ເລີ່ມຈະມີໄປພຸ້ນ ຕະຫຼາດແລ້ວ. ຫົວ ເຂົ້າໃນເອົາບໍ່ ບໍ່ເຂົ້າຕິ. ເອົາລະ ແວ່ຕະຫຼາດຫົວຂົວ ກີ້ຜູ້ໃດໄດ້ຈີ່ກ້ວຍ. ອັນນີ້ເຮົາຊິຮອດອັນນ່າ ຮອດບ້ານໜອງຄັນຄູ ເຮົາກໍກັບ ກັບຄືນ ຮອດນີ້ແລ້ວກັບທາງຢູເທີນ. ດຽວ ຮະ ເຂົາມາເຊັກໃນລົດນະ ເຂົາມາປ່ຽນນ້ຳມັນ ລົງໄປນະຄັບ. ເອົາອີ່ຫຍັງເກາະ? ນ ເຊັກລົດກ່ອນ. ໂອ້ ຮ້ານແປງລົດຢູ່ນີ້. ເຄື່ອງກໍ່ສ້າງຢູ່ໃສກໍມີເນາະ. ລູກຫອມລູກໝາກ. ຕອນນີ້ເຮົາມາຮອດຕີນບ້ານແລ້ວ ໜອງກະຄູ ແລ້ວກໍກັບຄືນ ເພາະວ່າຊິໄປແຖວນາຊອນບັດນີ້. ກັບເຂົ້າບ້ານຫົວຂົວອີກແລ້ວ. ໄປອັນນັ້ນບໍ່ບັດນີ້? ໄປໃສ? ນາຊອນບໍ່? ເອີ ໄປນາຊອນບັດນີ້. ໂອ້ ໄປສີໄຄນີ້ອີກ 16 ກິໂລແມັດຕົວະ ສີໄຄເນາະ 16 ກິໂລແມັດ. 10 ປາຍ ເອີ ແມ່ນລະ. ເຮົາຈະລ້ຽວຂວານີ້ເນາະ. ນີ້ທາງເຂົ້າໄປບ້ານນາຊອນລະບັດນີ້ ບ້ານນາຊອນເດີ ນີ້ເດີ ບັດນີ້ເຂົ້າໄປນີ້ ຫົວຂົວນາຊອນມາຕິດກັນ ບ້ານພີ່ເມືອງນ້ອງ ບ້ານເໜືອບ້ານໃຕ້ ຮ້ອງກັນແນວນັ້ນ. ຈອດຢູ່ໜ້າບ້ານອັນບັກລຸຍເດີ ເອົາດຽວ. ມາຈອບເບິ່ງດັງ ເຮັດດັງໃໝ່ຫວາ? ຢູ່ນີ້ ຕອນນີ້ແມ່ນຢູ່ໜ້າບ້ານ ໂຮງຮຽນບ້ານນາຊອນເດີ ໂຮງຮຽນປະຖົມສົມບູນ. ຖະໜົນຫົນທາງກະ ທາງເຂົ້າບ້ານກະຮູ້ສຶກວ່າປ່ຽນໄປຫຼາຍແລ້ວ ເຮືອນຊານບ້ານຊ່ອງກະຖືກຍ້າຍໄປ ເຮົາສົມທຽບແຕ່ສະໄໝກ່ອນເນາະ ມັນບໍ່ເປັນແນວນີ້. ທາງກະເປັນທາງຂີ້ຝຸ່ນ ທາງອັນດິນແດງ ທາງກຽນວ່າຊັ້ນ ໄປຈາກຫົວຂົວໄປບ້ານອັນນາຍາງ. ຕອນນີ້ເຮົາຢຸດ ເຮົາຈອດຢູ່ໃນຮ້ານກິນນ້ຳ ເພາະວ່າອາກາດມັນຈະຄ່ອນຂ້າງຮ້ອນໜ້ອຍໜຶ່ງ. ຮ້ານຊື້ນ້ຳກິນ ເຈົ້າຂອງຮ້ານກໍໃຈດີດອກ. ທາງເສັ້ນນີ້ ຄັນເຮົາລ້ຽວຊ້າຍໄປອີກຈັກໜ້ອຍ ແລ້ວທາງໄປວັດບ້ານນາຊອນ ຈັກໜ້ອຍຊິພາໄປດອກ. ຄັນໄປຊື່ແລ້ວແມ່ນໄປເຖິງບ້ານນາຍາງເດີ. ໃກ້ຊິຮອດທາງເຂົ້າແລ້ວນີ້. ທາງດີສົມຄວນເນາະ. ເອົາດີກວ່າ ນີ້ ໂອ້ ສວນເຮົາປູເບຕົງເລີຍເນາະ. ເອີ ມາ ສະບາຍດີ ສະບາຍດີ. ບ້ານນາຊອນເຮົາປ່ຽນແປງໄປຫຼາຍເນາະ. ຊື່ບຸນສະແຫວງ ໂອ້ຍ ບຸນສະແຫວງ ນ້ອງບຸນສະຫວິງບໍ່? ເອີ ແມ່ນແທ້ແມ່ນບໍ່? ບຸນສະຫວິງຕາຍແລ້ວ. ຕາຍແລ້ວເດ້ ບຸນສະຫວິງຕາຍແລ້ວ. ໂອ້ ວິງນີ້ຊິລຸ້ນເຈົ້ານີ້ຕິເນາະ. ກໍເລີຍແມ່ນແລ້ວວະເນາະ ວິງເຂົ້າຮຽນ. ຮູ້ຫຍັງຂອງ ບໍ່ ເຈົ້າ ອາລຽບເດ້. ບຸນລຽບ. ໂອ້ຍ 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 ພີ່ນ້ອງດຽວກັນ ຮຽນຫ້ອງດຽວກັນ ປ.6. ແມ່ນແຫຼະເນາະ. ເອີ ແມ່ນແຫຼະເນາະ. ເອີ ກໍແມ່ນແຫຼະ. ເຈົ້າມີ ມາພີ້ແມ່ ແດດສ່ອງຫົວລ້ານ ເຫຼື້ອມໃຫ້ເຫຼື້ອມມາພີ້ ໄປເຂົ້າຫ້ອງພີ້ ແມ່ນຫວາ. ເອີ ບຸນມີ ເອີ ກັບບັກດາວບໍ? ເອີ ແມ່ນໆ ເອີ ກໍແມ່ນແຫຼະ. ແຕ່ກ່ອນລົງໄປເຮັດນາ ນາທົ່ງນາໃຕ້ ພາກັນໄປລັກເຜົາວັດກິນຢູ່. ໂອ້ ຢູ່ອັນນາຕູ້ ເອີ ນາຕູ້ແພງເດ້ຊັ້ນ ສາຍໄຟຟ້າຜ່ານນີ້ຊັ້ນ. ເອີ ມີກັບນາພໍ່ຕູ້ນີ້ຊັ້ນ ນາຕູ້ກົງທອງຫັ້ນ ກົງທອງຫັ້ນນະ. ເອີ ກໍແມ່ນແຫຼະເນາະ ພີ່ນ້ອງເຮົາດຽວກັນ. ເອີ ເອົາໄປມາຮູ້ພໍ່ພີ່ນ້ອງສ່ຳບາດນີ້ ກໍແມ່ນແຫຼະ ພີ່ນ້ອງທາງພໍ່ເດ້ພວກນີ້ນະ. ມັນມີພວກໜຶ່ງເຂົາເຈົ້າບໍ່ໄດ້ມາ ແລ້ວຢູ່ອາເມລິກາ ແລ້ວເຂົາເຈົ້າຢາກເຫັນຫົວຂົວນາຊອນນີ້. ເອີ ເຮົາມາ ຖ່າຍເບິ່ງ ເຮົາມາຖ່າຍວິດີໂອ. າເຫັນ ຫົວນາຊອນ ຂາຍໄດ້ນາຊອນ ທາງມັນ ທາງມັນດີເນາະ ຫົວນາຊອນເນາະ ວ່າອຸດົມສົມບູນແລ້ວ ຫ້ອມໄດ້ຈອກໄດ້ແຈກໄດ້ປູເບຕົງສ່ຳນັ້ນເນາະ ປູເບຕົງ ເບຕົງໝົດ ຊິໄປໃສນີ້? ຊິໄປໃຫ້ເຂົາຫຍິບຫົວສູງນີ້. ໂອ້ ບໍ່ເຫັນດົນແລ້ວ ປ່ຽນເນາະ ບໍ່ເຫັນດົນແລ້ວປ່ຽນ. ໂອ້ ທາງບ້ານນາຊອນເນາະ ປູເບຕົງເບິດເລີຍດຽວນີ້. ນີ້ແຍກໄປກັບນາຊອນຄືເກົ່າ. ໂອ້ ເຂົາເຈົ້າ ໂອ້ ປູເບຕົງເບິດ. ມັນຢາກສັ້ນໆ ມັນໄປນຳມັນນັ້ນ ເກຍມັນ ເກຍ. ບັດນີ້ຂົວ ຈອດ ຈອດ ຂົວ ຈອດ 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 ຈອດ. ໄປກໍໄດ້ ເດີພີ່ນ້ອງມາເລີຍ. ແມ່ນຫວາ? ໄປທີ່ແຂກອັນນີ້ ປ່ຽນໜ້າເຂົາ ນີ້ແມ່ນຂົວບ້ານນາຊອນ. ໂອ້ຍ ຈະແມ່ນທັນສະໄໝ ຂົວເພິ່ນກໍເລີຍ ຂົວຊີມັງຢ່າງດີ ໃຫຍ່ ລົດຈັກ ລົດໃຫຍ່ ລົດນ້ອຍ ຜ່ານໄດ້ເບິດ. ດຽວເດີ ດຽວເດີ. ນີ້ວັດນາຊອນ. ໂອ້ ງາມດີເນາະ ວັດນາຊອນ ວັດບ້ານນາຊອນ ສວຍງາມດີ. ດູຍ່າງອອກມາທາງຂົວນີ້ ບາດນີ້ມີ ແຕ່ກີ້ພວກອ້າຍຈົວນ້ອຍຂີ້ດື້ກໍພາກັນມາໂດດນ້ຳແຖວນີ້ແຫຼະ. ຕົວບໍ່ທັນໄດ້ບວດດອກ ຍັງນ້ອຍ ພວກເພິ່ນບໍ່ເອົາ. ນີ້ ອັນນີ້ຂົວ ອັນນີ້ກົກແສງວ່າຊັ້ນຫວາ ກົກແສງ ກົກແສງ. ອ້າຍຈົວນ້ອຍຂຶ້ນໄປພຸ້ນແລ້ວກໍໂດດນ້ຳທວນລົງມາ. ຫ້ວຍຊອນດຽວນີ້ມັນບໍ່ຄືສະໄໝກ່ອນ ເພາະວ່າມັນຕັນ ແລ້ວກໍເຂົາເຈົ້າຕັນ ແລ້ວກໍມັນນັ້ນໜ້ອຍໜຶ່ງເນາະ ມັນບໍ່ຄ່ອຍຄືສະໄໝກ່ອນ ນ້ຳບໍ່ຄ່ອຍໄຫຼ ແລ້ວມັນກໍອຸ່ນແດ່. ປະມານນີ້ແຫຼະເນາະ ກົກແສງໃຫຍ່ເນາະ ກົກນີ້ເນາະ. ວ່າແຕ່ກີ້ດອກ ພວກອ້າຍຈົວນ້ອຍ ພວກເດັກໆນ້ອຍໆກໍມາຂຶ້ນໄປ ແລ້ວກໍໂດດລົງງ່າແຖວນີ້ລະ ຍັງຢູ່ຄືເກົ່າ ສະພາບເກົ່າ 30-40 ປີຜ່ານມາ. ນີ້ເດີ ອັນນ່າ ສະພາບບ້ານນາຊອນປັດຈຸບັນດຽວນີ້ຢູ່ຂ້າງວັດເລີຍ ທາງອອກໄປທາງເລກ 13 ເໜືອ. ໂອ້ຍ ແຕ່ກີ້ມີແຕ່ທາງກຽນ ສະໄໝກ່ອນເປັນທາງກຽນ ແລ້ວກໍບ້ານເຮືອນກໍຄືເວົ້າທີ່ຜ່ານມາ ໄປແຖວຫົວຂົວເມື່ອກີ້ນີ້ ຫົວຂົວເຂົາເຈົ້າວ່າບ້ານໃຕ້ ອັນນີ້ວ່າບ້ານເໜືອ. ມີແຕ່ເຮືອນຝາໄມ້ເຮ້ຍສະໄໝກ່ອນນັ້ນ ດຽວນີ້ມີເຮືອນຕຶກເຮືອນກໍ່ໝົດລະ ມີຫຍັງກໍປ່ຽນໄປໝົດ. ໝູ່ຄູ່ທີ່ເຄີຍເຂົ້າໂຮງຮຽນຢູ່ນຳກັນກໍໄດ້ລູກໄດ້ເມຍໜີໄປ ຂາຍເຮືອນຂາຍຊານ ບາງຄົນກໍໄດ້ໄປຢູ່ທີ່ໃໝ່ ຫຼືວ່າໄດ້ລາໄດ້ການກໍຍົກຍ້າຍໄປຕາມວຽກງານ. ອັນນີ້ມັນເປັນເລື່ອງປົກກະຕິຂອງມະນຸດເນາະ. ສ່ວນຂົວບ້ານເຮົາກໍປະມານນີ້ລະເນາະ ມີຮ້ານຂາຍເຄື່ອງ ພໍໄດ້ແວ່ກິນນ້ຳກິນໃນ ພໍໄດ້ຊື້ເບຍກິນເວລາເມື່ອຍ ສະບາຍ. ແຕ່ກີ້ເຊື່ອວ່າຊິໄດ້ກິນເບຍແຕ່ລະກວດບໍ່ແມ່ນຂອງທຳມະດາ. ນ້ຳກ້ອນກໍບໍ່ມີອີກສະໄໝນັ້ນເນາະ ສະໄໝເຮົາເປັນເດັກນ້ອຍ ແຕ່ເດັກນ້ອຍຂີ່ລົດຈັກ ໃຜກໍມີລົດຈັກໝົດດຽວນີ້ ລົດຈັກ ລົດຖີບບໍ່ມີຂີ່ ເກືອບຊິບໍ່ຂີ່ເລີຍ ລົດຖີບກໍໄດ້. ແຕ່ວ່າລົດໃຫຍ່ກໍມີທຸກເຮືອນເລີຍ ລົດຈັກກໍມີຜູ້ລະເຮືອນລະສອງຄັນສາມຄັນ. ກໍບໍ່ແມ່ນວ່າຊິມີໝົດທຸກຄົນດອກຫວາ ແຕ່ກໍວ່າເຮົາເວົ້າຈຸດສ່ວນລວມເນາະ. ບາງຄົນຜູ້ວ່າບໍ່ມີກໍບໍ່ມີແທ້ໆ ກໍບໍ່ມີຫຼາຍ ຜູ້ມີກໍມີ ບໍ່ໄດ້ເວົ້າທັງໝົດເດີ. ຈາກສົ້ນຂົວເບື້ອງນີ້ມາເນາະ ກ່ອນເຮົາຊິເຂົ້າວັດນີ້ກໍມີບ້ານ ກໍບ້ານເພິ່ນເຮັດໃໝ່ ກໍບໍ່ຮູ້ຈັກວ່າບ້ານໃຜລະເນາະ ແຖວນີ້ກໍໄດ້ ມີຕົ້ນຂາມ ແຕ່ກີ້ກໍເຄີຍມາຫຼິ້ນແຖວໆນີ້ຢູ່. ອັນນີ້ອອກໄປທາງເລກ 13 ເໜືອແລ້ວບັດນີ້. ໂອ້ ທາງບ້ານນາຊອນເນາະ. ແວ່ອີວຽນໜ້ອຍໜຶ່ງກໍດີເດ້ ແວ່ອີວຽນໜ້ອຍໜຶ່ງ ໄປແວ່ອີວຽນ. ອັນນີ້ອອກຈາກບ້ານນາຊອນມາເດີ ນີ້ ແຖວນີ້ບ້ານຫົວຂົວ ແວ່ແຖວ ຊິບ້ານຕູ້ສວນນີ້ນະ ຕູ້ສວນເກົ່າ. ມັນຢູ່ບໍ່? ລົດບໍ່ຢູ່ລະ ເຂົ້າເບິ່ງ. ນີ້ບ້ານຕູ້ສວນເກົ່າເນາະ. ເພິ່ນວ່າບຸນກະຖິນເພິ່ນຊິພາມາຮຽນຕີ ສະບາຍດີ ສະບາຍດີປະທານບ້ານ ປະທານບ້ານ ບ້ານຫົວຂົວນີ້ບໍ່? ຈະຄ້າຍໆກັບສີນວນເນາະ. ໂອ້ຍ ມັນ ໂອ້ ກໍເຈົ້າຊູ້ກັນນານ ເຈົ້າຊູ້ກັນນານ. ຕອນນີ້ທາງໜ້າວັດບ້ານຫົວຂົວເດ້ນີ້ເນາະ. ໂອ້ ບ້ານຫົວຂົວສະຫວ່າງສະຫວຍງາມດີເວີຍ. ເຮັດຫຍັງປະທານ? ໂອ້ຍ ບໍ່ເຮັດຫຍັງລະ ຢູ່ລ້າໆລະເນາະ ເອົາຫຼານຢູ່ລະ. ໂອ້ ຊື່ເຈົ້າຍັງຄືເກົ່າຕົວະ? ໂອ້ຍ ຍັງຄືເກົ່າເດ້ ນາມສະກຸນກໍບໍ່ປ່ຽນ. ຍັງນາມສະກຸນກໍບໍ່ປ່ຽນ. ຍັງຄືເກົ່າ. ບໍ່ໄດ້ອັນໃສ່ນາມສະກຸນລອນຕາຍ. ອັນນີ້ເພິ່ນຊື່ ອັນນີ້ເພິ່ນຊື່ເຕົ້າ ກໍເຄີຍຮູ້ຈັກເພິ່ນພຸ້ນລະ ຕະກີ້ກໍເຄີຍຫຼິ້ນນຳກັນຢູ່ ຕະກີ້ກໍໄດ້. ດຽວເພິ່ນເປັນປະທານບ້ານໃຫຍ່ຢູ່ນີ້ແຫຼະ ປະຈຳຢູ່ວັດຫົວຂົວນີ້ ເປັນເຈົ້າ ຢ່າວ່າປະຈຳວັດ ເຈົ້າເດ້ ເຈົ້າຫຍັງເຂົາຮ້ອງ ເຈົ້າໂອວາດບໍ່? ອາວາດ ເຈົ້າອາວາດ ເຈົ້າອາວາດ ເຈົ້າອາວາດຫວາ? ເຈົ້າອາວາດ ເຈົ້າອາວາດ. ຜູ້ນີ້ເພິ່ນຢູ່ຫົວຂົວນີ້ ບໍ່ຈື່ເພິ່ນບໍ່ໄດ້ຜູ້ນີ້. ລູກໃນບ້ານ ຫຼານໃນສວນ. ນີ້ຫຼານເຂີຍ ຫຼານເຂີຍ. ມາເປັນເຂີຍບ້ານເຮົາເດ້ ຢູ່ໜອງແຕ່ງ. ສະບາຍດີ. ປກສ ບ້ານເດ້. ດີແລ້ວ ໄປຍ່າງເຂົ້າໄປໃນວັດກ່ອນຈັກໜ້ອຍໜຶ່ງ. ບັດນີ້ຊິພາມາເຮັດຕີກອງພຸ້ນລະເພິ່ນນີ້. ອັນຕີກອງຫວາ? ອັນວ່ານີ້ວັດບ້ານຫົວຂົວເດີນີ້ເດີ ຍ່າງເຂົ້າໄປເບິ່ງວ່າ ບ້ານຫົວຂົວນີ້ກະມີທາງອອກໄປຫັ້ນໄດ້ຄືກັນເນາະ. ແລ້ວກະທາງອັນຊ້າຍນີ້ກະລົງໄປພຸ້ນລະ ທາງອັນບ້ານຕູໝັ້ນ ບ້ານອັນນ່າ ພໍ່ບຸນທັນ ວ່າຊັ້ນໄປເນາະ ແຖວບ້ານຕູນາງແຖວນັ້ນແຫຼະ ອອກໄປນີ້ນະ ບ້ານ ເຂົ້າມາໃນນີ້ກະຊິມບ້ານຫົວຂົວ. ເມື່ອກີ້ນີ້ກະໄປທ່ຽວບ້ານນາຊອນມາແລ້ວ ກັບມາບ້ານຫົວຂົວອີກຄັ້ງໜຶ່ງ ເພາະວ່າລືມຖ່າຍຮູບຖ່າຍຮອຍເອົາວັດຫົວຂົວ ເພາະວ່າຂ້ອຍເປັນຄົນເກີດຢູ່ນີ້ ກະເລີຍມີຄວາມຜູກພັນກັບດິນດອນແຖວນີ້ເນາະ. ຕອນນີ້ເຄີຍມາຫຼິ້ນມາຫຍັງຢູ່ວັດບ້ານຫົວຂົວນີ້ ຕອນຍັງນ້ອຍກໍມີລົດປະຈຳຕຳແໜ່ງ ບ່ອນທີ່ວ່າເຮົາຫຼຽວເຫັນມີທາດຢູ່ຫັ້ນ ຕະກີ້ເປັນອັນນ້ຳສ້າງເດີ ນ້ຳສ້າງ ນ້ຳສ້າງວັດບ້ານຫົວຂົວຕະກີ້ ຢູ່ບໍລິເວນນັ້ນ ນ້ຳສ້າງ. ນີ້ນະ ດ້ານໜ້າເຂົ້າມາເຮົາຊິເຫັນໂລດ. ໝູ່ຄູ່ເກົ່າແກ່ກໍຍັງເຫຼືອຫຼາຍ ແລ້ວກໍຜູ້ຕາຍໄປແດ່ກໍມີແລ້ວ. ລົມກັບໝູ່ຫວ່າງກີ້ນີ້ ເວົ້າກັນວ່າຊິພາກັນຕີກອງຫາງ ຕີກອງຊຸມ ຕີຄ້ອງ ເຮັດແບບສະໄໝໂບລານ ເວລາອັນເຮັດແຫ່ອ້ອມສິມອ້ອມຫຍັງກໍ ດຽວນີ້ເພິ່ນມີແຕ່ວ່າເປີດເພງ ເພງອັນໝໍລຳເພີນ ໝໍລຳຊິງຊະໄດ໋. ເຫັນແຕ່ລະວັດ ເວລາເພິ່ນນັ້ນແຫ່ທຽນແຫ່ຫຍັງກໍເປີດເພງໄວຈົນວ່າຜູ້ແຫ່ກໍເຕັ້ນເອົາຊະວ່າຊັ້ນ. ຈົນວ່າຫົວໂສ້ງຫຼຸດບາງຄົນນະ. ບັດນີ້ເຮົາເລີຍຄິດວ່າ ໂອ້ ເຮົາຢາກເຮັດແບບສະໄໝບູຮານລອງເບິ່ງວ່າ ແຕ່ເຫັນອັນນ່າ ຜູ້ເຖົ້າຜູ້ໂອ້ຍເພິ່ນພາເຮັດແຕ່ກີ້ ເພິ່ນຕີກອງ ກອງຫາງເຮັດດ້ວຍໜັງງົວ ຕີຄ້ອງ ຕີແສ້ງເນາະ ແຫ່ໄປເວລາເພິ່ນແຫ່ທຽນແຕ່ກີ້ ຫາມກັນໄປ ໄມ້ຄົນລະເບື້ອງສອດໃສ່ ແລ້ວກໍຕີກອງໄປ ແລ້ວກໍບາງຄົນກໍພາຍ ເອົາພາຍ ເອົາຜູ້ພາຍໄດ້ກໍໄດ້. ຈັກໜ້ອຍເຮົາຊິພາໄປເບິ່ງດອກເວົ້າກັບອັນນ່າ ປະທານບ້ານເຕົ້າເມື່ອກີ້ນີ້ ເພິ່ນວ່າ ຍັງມີຢູ່ເຄື່ອງທີ່ວ່າຍັງເສດເຫຼືອ ເຮົາຕ້ອງໄດ້ເອົາມາປັບປຸງໃໝ່ ສ້າງເຮັດໃໝ່ ແລ້ວເຮົາມາຊ້ອມກັນເບິ່ງວ່າ ຊິໄດ້ສ່ຳໃດ ກ່ອນເຮົາຊິມີງານຊຸດຊິມານີ້ ເຮົາຕ້ອງໄດ້ເຮັດແບບປະເພນີບ້ານເຮົາແຕ່ກີ້ ເຮົາບໍ່ຢາກໃຊ້ລຳເພີນລຳຊິງມາເປີດ. ອັນນີ້ບໍ່ແມ່ນຫຍັງເວົ້າດອກ ເພາະວ່າໄປວັດໃດກໍເອົາແຕ່ລຳເພີນລຳຊິງມາເປີດ ມັນຄືວ່າ ກໍແມ່ນຢູ່ ມັນຄວາມສະດວກສະບາຍເນາະ ແຕ່ວ່າບັດນີ້ເຮົາຢາກເຮັດແບບຄືນຫຼັງວ່າ. ສະບາຍດີຈົວນ້ອຍ ເຮັດຫຍັງ? ຫຼິ້ນເຟສບຸກຫວາ? ອັນນີ້ທາງຫຼັງວັດ ຕົງນີ້ ອັນນີ້ແມ່ນອາຮາມເດີ ຕົງນີ້ເດີ ອາຮາມ ອາຮາມ. ແລ້ວອັນນີ້ແມ່ນບ່ອນພັກຕິບໍ່? ຫໍພັກຕິ ຫໍພັກ. ຢູ່ໃສ? ຂຶ້ນໄປຫາຄຳບາເທິງກຸຕິໃຫຍ່ເດ້. ຂຶ້ນໄປນຳກັນຕິ. ໄປ ໄປ. ເບິ່ງກອງຫັ້ນເດ້. ເອີ ເອົາ ເທິງໆ ພີ້ເດ້. ຊິໄປເບິ່ງເຄື່ອງອັນນ່າ ດົນຕີປະຈຳວັດສະໄໝ 40 50 ປີຜ່ານມາ ວ່າເພິ່ນຍັງເກັບໄວ້ຢູ່ບໍ່ ວ່າຊິເອົາຄືນມາສ້າງໃໝ່. ໃສ່ລະ ມາພີ້ ພີ້ ອາຈານນີ້ເພິ່ນມາແຕ່ອັດຕະປືພຸ້ນນີ້ ລາຄາ 12 ໄດ້ນີ້. ໂອ້ ອາຈານໃຫຍ່ນີ້ນະ. ມາແຕ່ໃສ? ມາແຕ່ໃສ? ນີ້ອາຈານໃຫຍ່. ອັນນີ້ແມ່ນ ບໍ່ແມ່ນອາຮາມບໍ່? ອາຮາມນະ ກຸຕິເນາະ. ນີ້ ກຸຕິເພິ່ນ ກຸຕິ. ເອີ ບູລະພາມະຫາເຖນ ອາຈານ ມື້ວານນັ້ນກໍພໍ້ເພິ່ນຢູ່. ອັນນີ້ມັນຝົນຫົວ ຝົນຫົວ ສ້າງເກັ່ງ ມັນຫົວ ສ້າງບ້ານ. ຫ້ອງນີ້ເຄີຍມາບວດເທື່ອໜຶ່ງຢູ່ນີ້ແຫຼະ 7 ມື້ ຫ້ອງນີ້ແຫຼະ. ເພິ່ນຢູ່ນີ້ນະ ເຄີຍມາບວດຢູ່ນີ້ ຫ້ອງນີ້ແຫຼະ ນອນຢູ່ຫ້ອງນີ້ 7 ມື້. ປະເພນີເຮົາດຽວນີ້ ຄືວ່າຕູ້ຈານກອງບໍ ແມ່ນໃຜຕາຍແລ້ວບໍ່ມີຜູ້ສືບຕໍ່. ເລື່ອງຕີກອງຫາງ ເລື່ອງ ຕີກອງຫອກກອງຫາງ ມັນທຳມະດານີ້ ຍາມບຸນຍາມສິນນີ້ມັນເປັນປະເພນີຂອງລາວເດ້. ແມ່ນ. ເປັນອັນນ່າກອງຂອງປະເພນີຂອງລາວ ຄົນລາວ ສາສະໜາລາວເດ້ ຕີກອງຫາງ ກອງອີຕຸ້ມແຫຼະ. ຕຸ່ມເພິງ ຕຸ່ມເພິງ ເອີ ຕຸ່ມພາງ ຕຸ່ມພາງ ເວລາມີງານມີຫຍັງ ແລ້ວກໍຟ້ອນເສືອລາກຫາງອີກເດ້. ເອີ ຜູ້ເຖົ້າເດ້. ເສືອລາກຫາງກໍ ມັນກໍ ເຮົາ ກ່ອນອື່ນໝົດເຮົາເຮັດເປັນດົນຕີຊະກ່ອນ ໃຫ້ມັນມາເອງ ມັນຟ້ອນແບບຄືກັນແທ້. ເອີ ມັນເຂົ້າຈັງຫວະເພິ່ນເດ້ ເສືອລາກຫາງ. ສະນັ້ນລະ ເຮົາມາມື້ນີ້ກໍຢາກ ຈຸດປະສົງອັນສຸດທ້າຍກໍຢາກເບິ່ງວ່າ ເພິ່ນມີດົນຕີຫຍັງເຫຼືອຢູ່ວັດຢູ່ວານີ້ ເຮົາຢາກເອົາຄືນມາຊ້ອມໃໝ່. ແຊ່ງແຫຼະ. ເອີ ຕີແຊ່ງຕີກອງ ຊິພາເວົ້າກັນໄວ້ ບໍ່ຢາກໃຊ້ອັນນ່າ ເປີດດົນຕີໝໍລຳຊິງ ເວລາແຫ່ກໍ ມັນພັດຄັກໄດ້ສຽງ ຕ່າງປະເທດເພິ່ນ ຜູ້ທີ່ຟ້ອນເສືອລາກ ຍາຄູເພິ່ນກໍມາແລ້ວ ເພິ່ນຊິເອົາກຸນແຈມາເປີດ ປະຫວັດເກົ່າມາໃສ່ ຊິຄົ້ນຄືນ ເອີ ຊິຄົ້ນຄືນ ຫວນຄືນ ແມ່ນແລ້ວ ອະດີດເບື້ອງຫຼັງ ຊິຫວນຄືນ ເຮົາຢາກໃຊ້ອັນດົນຕີພື້ນເມືອງບ້ານເຮົາສະໄໝກ່ອນ ແບບບູຮານນະການ ແບບພໍ່ແມ່ພາເພິ່ນເຮັດມາ ເພາະວ່າມັນສັບ ຄອນເສີດ ເອີ ເອີ ຍັງຢູ່ນີ້ ຍັງຈະດົມແໜເນາະ ຢູ່ພໍ່ເນາະ. ເອີ ດົມແໜມັນກໍບໍ່ນັ້ນນະ. ມີໄຟບໍ່? ເປີດໄຟໄດ້ບໍ່? ມີໄຟບໍ່? ເປີດໄຟໄດ້ບໍ່? ເປີດໄຟມັນມີບໍ່? ມີໄຟບໍ່? ບໍ່ມີດອກໄຟບໍ່? ບໍ່ ໃຊ່ດອກ ເອີ ເນາະ ເຈົ້າ ອັນນີ້ເຄື່ອງວັດເຄື່ອງວາເພິ່ນເກັບໄວ້ເປັນບ່ອນມ້ຽນເຄື່ອງ ເຮົາມາເບິ່ງວ່າເຄື່ອງເກົ່າເພິ່ນຍັງເຫຼືອຫຍັງຄ້າງຄາ. ໄຟກໍບໍ່ຮູ້ຊະວ່າ. ຄົນອອກມາເບິ່ງເລື່ອງແດງ ອັນນັ້ນກໍແມ່ນ ຄ້ອງໂຕນີ້ສຳລັບຄ້ອງວົງອີ່ຫຼີແຫຼະ. ອັນນີ້ແມ່ນຫຍັງກໍ ຕີໄປໂລດນັ້ນນະ ລອງຕີເບິ່ງ ຄ້ອງ ນີ້ກໍແມ່ນ ນີ້ເຮົາໄປທາສີໃໝ່ ຫຼືວ່າພົ່ນໃໝ່ກໍໄດ້ເນຍ. ນັ້ນລະ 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 ອັນນີ້ແຫຼະ. ເຮົາພະຍາຍາມຟື້ນ ແຕ່ງໃໝ່. ແລ້ວບັດນີ້ເບິ່ງກອງ ກອງກັນອອກມາເບິ່ງ. ໂອ້ ຍັງດີຢູ່ ກອງມີແຕ່ວ່າເກັ່ງ ກອງຍັງດີບໍ່? ນີ້ນະ ເພິ່ນເອົາໄປອັນນັ້ນ ໄປອັນຫຍັງເກາະ ເອົາໄປ ໄປແຂ່ງວະ ມາສອນນັ້ນເດ້ ເພິ່ນຕີ ໂອ້ ຍັງດີຢູ່ ຄຸນນະພາບຍັງດີຢູ່ ເບິ່ງຫັ້ນນະ. ເອົານີ້ໃສ່ເດ້ ເພິ່ນວ່າ A ເດ້ A ພະເທບມາເດ້. ເພິ່ນ ອັນນີ້ໜ່ວຍທີສອງ ກອງໜ່ວຍທີສອງ. ໂຕນີ້ໜ່ວຍໃໝ່ ໂຕນີ້ນະ. ຍັງສຸກ ເບິ່ງອັນນ່າ ສະພາບຍັງດີຢູ່ເນາະ. ໜ່ວຍໃໝ່ ໜ່ວຍເກົ່ານີ້. ຮູ້ສຶກວ່າມັນບໍ່ເປັນ 100 ປີແລ້ວວ່າຊັ້ນ ສອງໜ່ວຍ ຈະວ່າເດ້ເນາະ. ແຕ່ວ່າເຮົາຍັງນ້ອຍ ເພິ່ນກໍເຫັນເພິ່ນຕີຢູ່ເດ້ລະ. ໜ້ານີ້ມັນ ລອງຕີນີ້ມັນອ່ອນບໍ່? ມັນເປັນ ເປັນອັນນັ້ນແຫຼະ ຜ້າພັນ. ລອງ ເຮົາຕ້ອງໄດ້ເຄັ່ງໃໝ່ຊະກ່ອນ. ເລີ່ມຍານ. ເຄັ່ງໃໝ່. ດຽວນີ້ເຮົາມີກອງສອງໜ່ວຍແລ້ວເນາະ ຄ້ອງວົງ ອັນນີ້ຄ້ອງວົງແມ່ນບໍ່? ປັງຫາດແຊ່ງເດ້ ແຊ່ງ ຄ້ອງນ້ອຍໆ ປ້ອງ ປ້ອງເດ້. ຕົວດັງມຸງ ຕົວນີ້ເດ້ ດັງມຸງໆ ມີບໍ່? ຕ້ອງຕົວໃສ່ອັນຕົວແຮງ ຕົວເອົາຜ້າພັນຫັ້ນນະ. ກໍແລ້ວຄ້ອງນະ ຕົວນັ້ນມີບໍ່? ມີ ມີ. ຕົວນັ້ນ ແລ້ວເຂົ້າເພິ່ນຕິດອີກບໍ່ນີ້? ສະແດງວ່າຄົບ ສະແດງວ່າຄົບຕົວເຕີບແລ້ວຕົວນີ້ເນາະ. ຕີບຶ້ມບຶ້ມເດ້. ມັນເພິ່ນເຄັ່ງແລ້ວເພິ່ນກໍ ເອົາຊິຕູ້ເຕົ້າໃຫ້ອັນນ່າ ໄອ້ດົມທີ່ວ່າລາວເຄັ່ງກອງໃຫ້ມາເຄັ່ງໄວ້ເດີ ແລ້ວເຮົາຊິອອກມາ. ເຮົາຊິມາຊ້ອມ. ໂອ້ ໂອ້ ເຮົາຍັງມີຫຼາຍຢູ່ນີ້ນະ. ໂອ້ ຄ້ອງນ້ອຍ. ເຮົາຍັງມີຄ້ອງ ນີ້ກໍມີ. ເຮົາຍັງມີຄ້ອງວົງ ຄ້ອງ ໂອ້ ຍັງມີຄ້ອງນີ້ ຄ້ອງດີໆ ມາໄວ້ນີ້ເບິດຕົວນີ້ນະ. ສະໄໝຕະກີ້ເນາະ ມາດູ ໝໍ້ປາໃຫຍ່ຍັງເຫຼືອຢູ່ນີ້ນະ ໝໍ້ເຫຼັກໃຫຍ່ ໝໍ້ແທ້ ເພາະວ່າສະໄໝເຮົາຍັງນ້ອຍ ເຮັດບໍ່ປາ. ນີ້ໆ ໄດ້ລະ ໄດ້ລະ ຢູ່ພີ້ ຢູ່ພີ້ ເພິ່ນເຊື່ອມປາປາພີ້ ຄ້ອງຕົວນີ້. ໂອ້ ບັກໃຫຍ່ໆ ກໍມີ ເອົາຊ່ຳນີ້ກໍໄດ້ແລ້ວຕົວນີ້. ພໍດີ. ຕົວນີ້ພໍດີງາມ ຕົວນັ້ນຈະໃຫຍ່ໂພດເນາະ. ແມ່ນ ເອົາໄວ້ຍາມບຸນນີ້ມັນເຄາະກໍໄດ້ ດັງແຮງເດ້ຕົວນັ້ນນະ. ໂອ້ ແຕ່ນີ້ມັນກໍ ອັນນີ້ມີໜ້າກອງຕະກີ້ຕົວນີ້ນະ. ໜ້າກອງໃຫຍ່ຂາດ. ໂອ້ ຂາດໄປກໍມີໄດ້ແລ້ວເນາະ. ໂອ້ ໜັງງົວແທ້ໆ ສົດໆ. ໂອ້ ອັນນີ້ຄ້ອງເພິ່ນຍັງຫຼາຍຢູ່. ອັນນີ້ຄືຊິ ໜ້າຈະແມ່ນອັນນ່າ ໜັງຄວາຍເຮັດເຄັ່ງກອງຕົວນັ້ນເນາະ ກອງຫັ້ນເນາະ. ມັນມີຫຼາຍ ມີບາດນ້ອຍ ບາດໃຫຍ່. ອັນນີ້ແມ່ນ ເວົ້າງ່າຍໆວ່າ storage ເກັບເຄື່ອງວັດ ເຄື່ອງເກົ່າເຄື່ອງແກ່ ຮັກສາໄວ້. ບັດນີ້ພວກເຮົາກັບໝູ່ຄູ່ລຸ້ນເກົ່າວ່າຊິພາກັນຟື້ນຟູເຮັດດົນຕີ ດົນຕີພື້ນເມືອງແບບເຮົາເຫັນແຕ່ຍັງນ້ອຍ. ພໍ່ແມ່ ຫຼືວ່າລຸ້ນອາວຸໂສເພິ່ນເຮັດ ເຮົາຢາກເຮັດຄືນ ເພາະວ່າປະເພນີເຮົາມັນຊິເສື່ອມຫາຍໄປ. ມີຄ້ອງໃຫຍ່ທາງຫຼັງອີກ ພໍແລ້ວ ເຮົາຄິດວ່າມັນມີຫຼາຍແລ້ວ ມີໃສ່ໄດ້ແລ້ວ. ແຕ່ວ່າເຮົາຕີໃຫ້ມັນຖືກກັນ ແລ້ວກະເຂົ້າຈັງຫວະກັນລຽບຮ້ອຍ ແລ້ວກະ ໂອ້ ລຽບຮ້ອຍ. ເຮົາເຄາະເປັນບາດໃຫ້ມັນເຂົ້າກັນດີ. ເມືອງນາຊາຍທອງນີ້ ຄັນແມ່ນເຮົາເຮັດຂຶ້ນໄດ້ນີ້ ໄດ້ແມ່ນຖືວ່າແມ່ນ ໄດ້ ໄດ້ ເຮົາໝັ້ນໃຈວ່າໄດ້ ເຮົາໝັ້ນໃຈວ່າໄດ້. ເອົາເຂົ້າໄວ້ໄດ້ບໍ່ນີ້? ເອົາເຂົ້າໄວ້ໃສ່ ເອົາເຂົ້າໄວ້ໃສ່. ແມ່ນລະ ຕຸ່ມພາງ ຕຸ່ມພາງ. ເອົາ ເທົ່ານັ້ນລະເນາະ ສຳລັບວິດີໂອຕົວນີ້ ເຮົາກໍຊິໄດ້ສິ້ນສຸດພຽງເທົ່ານີ້. ມື້ນີ້ສະຫຼຸບແລ້ວວ່າກະມາຢ້ຽມຢາມບ້ານຫົວຂົວນາຊອນ ຂີ່ລົດເລາະເບິ່ງແດ່ ແລ້ວກະຍ່າງແດ່ ແລ້ວກະສຸດທ້າຍເຮົາກະມາຈົບຈຸດ ແລະ ຈຸດທີ່ຈົບກໍແມ່ນບ້ານຫົວຂົວ ວ່າຊິມາຟື້ນຟູເລື່ອງການດົນຕີເນາະ. ເອົາ ຂໍຂອບໃຈ ບາຍ.